ເປັນມື້ທຳອິດເນາະ ຊິເອົາອັນນັ້ນ ໂຕຂີ້ງົວນີ້ລົງອັນນັ້ນໃສ່ບໍ່ແກັສທຳມະຊາດເນາະ. ອັນນີ້ກະເຮັດຖືວ່າເກືອບສຳເລັດໝົດແລ້ວແຫຼະເຈົ້າເນາະ ສາມາດໃສ່ໄດ້ລະເນາະ ຍັງເຫຼືອແຕ່ໂບກໜ້ອຍໜຶ່ງເນາະ. ຕື່ນຂຶ້ນມາກໍຊິເປັນແບບນີ້ລະເນາະ ຂີ້ງົວເດ້ນີ້ ຂີ້ງົວປົນນ້ຳເຈົ້າເນາະ. ຜູ້ໃດບໍ່ມີອັນນີ້ກໍບໍ່ຈຳເປັນໃສ່ກໍໄດ້ດອກເຈົ້າເນາະ ຄົນໆໆ ແໜັດໜຶ່ງກໍໄດ້ຄືກັນ ແຕ່ວ່ານີ້ມັນໄວແດ່ເນາະ. ຫຼັງຈາກໄດ້ແລ້ວ ເຮົາກໍມາຖອກໃສ່ນີ້ເນາະ. ອັນນີ້ກຳລັງທົດລອງເດ້ເຈົ້າເດ້ ເປັນຈັ່ງໃດລະຊິໃຫ້ເບິ່ງຜົນຕື່ມ. ອັນນີ້ແມ່ນບໍ່ຖອກເພິ່ນ ຖອກລົງນີ້ໂລດແຫຼະ. ສາມາດເອົານ້ຳມາຫວດໄດ້ເດີ. ເອົາ ມາເບິ່ງນຳກັນ ບໍ່ໃສ່ ໝັກໄວ້ປະມານ 25 ວັນເນາະ ຫຼືວ່າເດືອນໜຶ່ງ. ດຽວມາເບິ່ງຜົນນຳກັນເຈົ້າ. ຊ່ວງທຳອິດກໍໃສ່ຫຼາຍໆແດ່ເຈົ້າເນາະ ແຕ່ຕາມຈາກອັນນັ້ນທີ່ອາຈານເພິ່ນເວົ້າ ກະຫຼັງຈາກນັ້ນຂີ້ງົວກອງໜຶ່ງສາມາດຢູ່ໄດ້ເປັນທິດ ເພິ່ນວ່າ ຖ້າຫາກເຮົາໃສ່ສຳລັບຄົວເຮືອນທົ່ວໄປນະ ແຕ່ງຢູ່ຄົວກິນທົ່ວໄປກະປະມານທິດໜຶ່ງເນາະ. ຂີ້ງົວກໍເປັນລາຄາເດ້ ສຳລັບຂີ້ງົວນີ້ເປັນຂີ້ງົວໃໝ່ເດີ ຂີ້ງົວໃໝ່ໆ ມັນຈັ່ງມີແກັສ. ຄັນຂີ້ງົວເກົ່າລະມັນແຫ້ງ ມັນຊິບໍ່ມີເດີ. ແນະນຳໃຫ້ເປັນຂີ້ງົວໃໝ່ໆເຈົ້າ. ຕື່ນເຊົ້າມາກໍໄປຫາຂີ້ງົວກ່ອນລະເນາະ ໄປເອົາ ເຮົາລ້ຽງງົວ ເຮົາກໍໄປເກັບຂີ້ງົວກ່ອນ. ຖ້າຫາກເຮັດໂຕນີ້ໄດ້ເນາະ ໂອ້ ກໍຊິປະຢັດພະລັງງານໄດ້ຫຼາຍເຕີບຢູ່ເນາະ ສຳລັບຄົວເຮືອນ. ຫຼັງຈາກເຮົາຖອກໂຕນີ້ເນາະ ມັນກໍຊິມາຢູ່ບໍ່ໝັກນີ້ ອັນນີ້ແມ່ນບໍ່ໝັກມັນເຈົ້າເນາະ. ແລ້ວເຮົາກໍຊິຕໍ່ເອົາທໍ່ອັນນັ້ນ ທໍ່ອາຍແກັສເນາະ ເຂົ້າໄປໃສ່ໃນເຮືອນຄົວເຈົ້າເນາະ. ອັນນີ້ຫາກະຖອກແລ້ວເມື່ອວານນີ້ເຈົ້າເນາະ ປະມານເດືອນໜຶ່ງເດີເຈົ້າ. ລອງຟັງເບິ່ງຜົນນຳກັນວ່າມັນຊິອອກມາເປັນແນວໃດ 1 ເດືອນນີ້ລະ. ເອົາ ກໍຊິມີເທົ່ານັ້ນເຈົ້າເນາະ ຖ້າຕິດຕາມນຳກັນເດີ.